ມື້ນີ້ຂ້ອຍກໍມີໂອກາດມາວັດຄຳຊະໂນດ ຈັງຫວັດອຸດອນ ປະເທດໄທ. ການມາວັດຄຳຊະໂນດຂອງຂ້ອຍຄັ້ງນີ້ແມ່ນເປັນຄັ້ງແລກໃນຊີວິດເລີຍ. ເຊິ່ງວັດຄຳຊະໂນດນີ້ກໍເປັນສະຖານທີ່ທີ່ມີເລື່ອງເລົ່າ ຕຳນານ ຄວາມເຊື່ອທີ່ເໜືອທຳມະຊາດ ທີ່ເປັນຕຳນານลี้ລັບ ເຊັ່ນວ່າເລື່ອງເລົ່າກ່ຽວກັບພະຍານາກ ແລະ ເລື່ອງລາວທີ່ເຮັດໃຫ້ຄຳຊະໂນດໂດ່ງດັງໄປທົ່ວປະເທດໄທ ນັ້ນກໍຄືເລື່ອງລາວຜີຈ້າງໜັງ. ໃນບໍລິເວນພື້ນທີ່ຂອງຄຳຊະໂນດ ຈະມີຕົ້ນໄມ້ຊະນິດໜຶ່ງທີ່ຂຶ້ນຢູ່ໃນບໍລິເວນນີ້ເຕັມໄປໝົດ, ນັ້ນກໍຄືຕົ້ນຊະໂນດ, ເຊິ່ງເປັນຕົ້ນທີ່ມີລັກສະນະຄ້າຍໆຄືກັບຕົ້ນໝາກພ້າວ, ມີຄວາມສູງປະມານ 20 ຫາ 30 ແມັດ. ເຊິ່ງຕອນແລກທີ່ຂ້ອຍໄປ ຂ້ອຍກໍຄິດວ່າເປັນຕົ້ນໝາກພ້າວ, ແຕ່ພໍເບິ່ງດີໆແລ້ວມັນບໍ່ແມ່ນຕົ້ນໝາກພ້າວ, ເຊິ່ງເປັນພື້ນທີ່ທີ່ບໍ່ໄດ້ມີເນື້ອທີ່ຕິດກັບແຜ່ນດິນເລີຍ. ເຊິ່ງຕາມຄວາມເຊື່ອແລ້ວ ເກາະຄຳຊະໂນດແຫ່ງນີ້ແມ່ນຖືກປົກປັກຮັກສາໂດຍພະຍານາກ ພະຍາສີສຸດໂທ. ຕໍ່ໃຫ້ບໍລິເວນນີ້ຈະມີນ້ຳຖ້ວມຫຼາຍປານໃດ, ແຕ່ເກາະຄຳຊະໂນດກໍຍັງລອຍຢູ່ເທິງໜ້ານ້ຳສະເໝີ. ເຊິ່ງເຊື່ອກັນວ່າຄຳຊະໂນດເປັນທາງທີ່ເຊື່ອມຕໍ່ໄປປະຕູບາດານເມືອງພະຍານາກ. ແຕ່ໃນຂະນະດຽວກັນກໍມີຄວາມພະຍາຍາມຂອງປະຊາຊົນທີ່ຈະຄົ້ນຫາຕຳນານลี้ລັບຢູ່ຄຳຊະໂນດ, ເຊິ່ງໄດ້ສັນນິຖານວ່າຄຳຊະໂນດແມ່ນເກີດມາຈາກຊາກໄມ້ ຊາກສັດທີ່ທັບຖົມກັນ ແລ້ວເຮັດໃຫ້ລອຍຢູ່ເທິງນ້ຳ, ບວກກັບຮາກໄມ້ທີ່ສານກັນຄ້າຍໆເປັນຄືແພ, ເຮັດໃຫ້ມັນພະຍຸງໂຕລອຍຢູ່ໃນນ້ຳ. ຈາກປະສົບການທີ່ຂ້ອຍໄດ້ເຂົ້າໄປໃນຄຳຊະໂນດ, ບໍລິເວນທາງໃນຈະເປັນຄ້າຍໆຄືກັບປ່າດົງດິບ, ອາກາດທາງໃນຈະເຢັນຕະຫຼອດມື້ເລີຍ, ຄືກັບວ່າເຮົາເປີດແອແນວໃດແນວນັ້ນເລີຍ. ນອກຈາກຈະມີຕົ້ນຄຳຊະໂນດທີ່ຂຶ້ນຢູ່ເຕັມໄປໝົດແລ້ວ, ກໍຍັງມີຕົ້ນເດື່ອທີ່ມີອາຍຸຫຼາຍຮ້ອຍປີ ແລະ ກໍມີຂະໜາດໃຫຍ່ທີ່ສຸດເລີຍ. ເຊິ່ງສຳລັບຂ້ອຍແລ້ວມັນກໍເປັນເລື່ອງທີ່ໜ້າແປກ ທີ່ມີຕົ້ນໄມ້ຈຳນວນມະຫາສານທີ່ຂຶ້ນຢູ່ໃນບໍລິເວນເກາະຄຳຊະໂນດ, ແຕ່ກັບຍັງສາມາດລອຍຢູ່ເທິງໜ້ານ້ຳໄດ້. ນອກຈາກນັ້ນແລ້ວ ຍັງມີບໍ່ນ້ຳສັກສິດທີ່ຢູ່ໃນບໍລິເວນທາງກາງຂອງເກາະຄຳຊະໂນດ, ເຊິ່ງເປັນບໍ່ນ້ຳທີ່ບໍ່ເຄີຍແຫ້ງຈັກເທື່ອເລີຍ, ເຖິງແມ່ນວ່າເວລາຈະຜ່ານມາຫຼາຍຮ້ອຍປີ. ເຊິ່ງຊາວບ້ານຢູ່ໃນເຂດອ້ອມແອ້ມບໍລິເວນຄຳຊະໂນດ ແມ່ນເຊື່ອວ່າບໍ່ນ້ຳແຫ່ງນີ້ເປັນບໍ່ນ້ຳທີ່ເຊື່ອມຕໍ່ລະຫວ່າງໂລກມະນຸດກັບເມືອງບາດານ, ເຊິ່ງເມື່ອກ່ອນແມ່ນຜູ້ຄົນທີ່ມາກາບໄຫວ້ບູຊາພະຍາສີສຸດໂທ ມັກຈະໂຍນຫຼຽນລົງໄປໃນບໍ່ນີ້. ໃນໄລຍະເວລາຕໍ່ມາ ເພິ່ນກະໄດ້ສັ່ງຫ້າມໂຍນຫຼຽນລົງໄປ ເນື່ອງຈາກວ່າມັນອາດຈະໄປທຳລາຍລະບົບນິເວດທີ່ຢູ່ໃນຄຳຊະໂນດ. ການມາຄຳຊະໂນດຂອງຂ້ອຍຄັ້ງນີ້ເປັນຄັ້ງແລກ, ຂ້ອຍກໍເລີຍບໍ່ຄ່ອຍຮູ້ຂໍ້ມູນເລື່ອງລາວຂອງຄຳຊະໂນດຫຼາຍປານໃດ. ດັ່ງນັ້ນ ສິ່ງທີ່ຂ້ອຍໄດ້ເວົ້າໄປໃນວິດີໂອນີ້ ຂໍໃຫ້ທຸກໆຄົນໃຊ້ວິຈາລະນະຍານໃນການຮັບຊົມ. ເຊິ່ງຄຳຊະໂນດນີ້ແມ່ນຖືໄດ້ວ່າເປັນສະຖານທີ່ສັກສິດສຳລັບຜູ້ຄົນທີ່ມີຄວາມເຊື່ອເລື່ອງພະຍານາກ, ເລື່ອງສິ່ງลี้ລັບ, ເລື່ອງສິ່ງສັກສິດ, ໂດຍສະເພາະແມ່ນປະຊາຊົນທີ່ຢູ່ບໍລິເວນແຄມແມ່ນ້ຳຂອງ ກໍຄືປະຊາຊົນລາວ ແລະກະປະຊາຊົນໄທ. ແລ້ວມັນກະມີຫຼາຍໆເລື່ອງລາວທີ່ຖືກເລົ່າບອກຕໍ່ກັນມາ. ຍ້ອນເລື່ອງເລົ່າຈຳນວນນັ້ນ ຈຶ່ງເຮັດໃຫ້ຄຳຊະໂນດເປັນທີ່ຮູ້ຈັກໄປເຖິງປະເທດລາວ ແລະ ມື້ນີ້ຂ້ອຍກໍໄດ້ມີໂອກາດມາເຫັນກັບຕາເປັນຄັ້ງແລກ. ກ້າວແລກທີ່ຂ້ອຍຍ່າງເຂົ້າມາໃນຄຳຊະໂນດ, ຂ້ອຍຮູ້ສຶກເຢັນວາບ ແລະກະຮູ້ສຶກສະຖານທີ່ນີ້ມີຄວາມຂລັງ. ຂ້ອຍກະເຊື່ອເຫຼືອເກີນວ່າ ໃຜກໍຕາມທີ່ມີຄວາມເຊື່ອເລື່ອງພະຍານາກ ກະເປັນຕ້ອງຮູ້ຈັກຄຳຊະໂນດ ແລະກະຕ້ອງມາກາບໄຫວ້ບູຊາຈັກຄັ້ງໜຶ່ງຢ່າງແນ່ນອນ.